ດາມເອວາ ເຂົາຈິງໃຈໃນສິ່ງທີ່ພະເຈົ້າບອກ ແຕ່ເຂົາບໍ່ໄດ້ໃສ່ໃຈໃນສິ່ງທີ່ພະເຈົ້າຕ້ອງການຢາກຈະໃຫ້ເຂົາເຮັດເນາະ. ສະບາຍດີພີ່ນ້ອງຕອນເຊົ້າ ກະຍິນດີຕ້ອນຮັບພີ່ນ້ອງເນາະ ແລະກະນ້ອງໆດ້ວຍເນາະ ທີ່ເດີນທາງມາແຕ່ກຸງເທບເນາະ. ດັ່ງນັ້ນໃນເຊົ້າມື້ນີ້ ຂ້ານ້ອຍເອງກໍຢາກຈະເວົ້າຕໍ່ໃນສ່ວນທີ່ຂ້ານ້ອຍໄດ້ແບ່ງປັນໃນອາທິດທີ່ຜ່ານມາ. ໃນອາທິດທີ່ຜ່ານມາ ຂ້ານ້ອຍເອງໄດ້ແບ່ງປັນກ່ຽວກັບເລື່ອງຂອງການກັບມາຂອງພະເຈົ້າເນາະ. ດັ່ງນັ້ນ ຫຼາຍຄົນບໍ່ຮູ້ວ່າພະເຈົ້າກັບມາແລ້ວຫຼືຍັງ ຫຼືວ່າພະເຈົ້າໄປຈາກເຮົາຕອນໃດເນາະ ເຮົາບໍ່ຮູ້. ດັ່ງນັ້ນ ໃນຂໍ້ພະຄຳພີທີ່ຂ້ານ້ອຍໄດ້ໃຫ້ໄປໃນອາທິດທີ່ຜ່ານມາ, ດັ່ງນັ້ນ ຄຣິສມາດເປັນສິ່ງທີ່ສຳຄັນ. ຫຼາຍຄັ້ງທີ່ເຮົາສະຫຼອງຄຣິສມາດນີ້ ຫຼາຍຄັ້ງເຮົາບໍ່ເຂົ້າໃຈເນາະ. ເຮົາອາດຊິສະຫຼອງແບບມ່ວນຊື່ນ ແມ່ນບໍ່? ມ່ວນຊື່ນ ແລ້ວກະຕື່ນເຕັ້ນ ມີກິດຈະກຳຫຼາກຫຼາຍທີ່ເຮົາແບ່ງປັນກັນ ແມ່ນບໍ່? ຫຼາຍໆທີ່ກໍບໍ່ໄດ້ຈັດແບບເຮົາຈັດເນາະ, ຫຼາຍໆທີ່ກະເປັນຄຣິສມາດທີ່ແບບຄອບຄົວ ແບ່ງປັນຄວາມຮັກ ແລກປ່ຽນຂອງຂວັນຕ່າງໆແບບນີ້ເນາະ. ດັ່ງນັ້ນກະເຂົ້າໃຈໄດ້ວ່າ ຄຣິສຕະຈັກເຮົາມັນໃຫຍ່ເນາະ ຊິໄປເຮັດແບບນັ້ນມັນກະເປັນສິ່ງທີ່ຍາກ, ແຕ່ຖ້າເຮັດໄດ້ກະເປັນສິ່ງທີ່ດີເນາະ. ດັ່ງນັ້ນ ຂ້ານ້ອຍເອງກໍຢາກຈະເວົ້າຕໍ່ເນາະ ໃນປະຖົມມະການບົດທີ 3 ຂໍ້ທີ 8 ເນາະ, ຂ້ານ້ອຍຈະອ່ານເພື່ອບໍ່ເປັນການຊັກຊ້າເສຍເວລາ. ໃນປະຖົມມະການບົດທີ 3 ຂໍ້ທີ 8 ບອກວ່າ ໃນແລງວັນນັ້ນ ພວກເຂົາໄດ້ຍິນສຽງຍ່າງຂອງພະຢາເວ ພະເຈົ້າຢູ່ໃນສວນ ແລະ ຊາຍຄົນນັ້ນກັບເມຍຂອງຕົນກໍໄດ້ພາກັນໄປຫຼົບລີ້ຊ່ອນຕົວໃຫ້ພົ້ນຈາກພະເຈົ້າ ພະຢາເວ ພະເຈົ້າ ຢູ່ທ່າມກາງຕົ້ນໄມ້ທັງຫຼາຍ. ດັ່ງນັ້ນ ໃນອາທິດທີ່ຜ່ານມາ ຂ້ານ້ອຍເອງໄດ້ແບ່ງປັນໃນສາມປະໂຫຍກ ກໍຄືວ່າ ພະເຈົ້າໄດ້ມາຫາອາດາມ ເອວາເນາະ ເພື່ອຫຍັງ? ເພື່ອຢາກສ້າງຄວາມສຳພັນທີ່ໃກ້ຊິດກັບເຂົາ ແລະ ໃຫ້ຄຳແນະນຳກັບເຂົາ ວ່າເຂົາຈະຕ້ອງເຮັດຈັ່ງໃດຢູ່ໃນສວນເອເດນນີ້, ເຂົາຕ້ອງດຳເນີນຊີວິດແນວໃດ, ເຂົາຕ້ອງຈັດການບໍລິຫານສິ່ງຕ່າງໆຢູ່ໃນສວນນີ້ແນວໃດເນາະ. ດັ່ງນັ້ນ ພະເຈົ້າມາຫາອາດາມເອວາເພື່ອຫຍັງ? ເພື່ອຈະແນະນຳໃນການໃຊ້ຊີວິດຢູ່ໃນສວນນັ້ນວ່າເຂົາຕ້ອງເຮັດແນວໃດ. ດັ່ງນັ້ນ ເຊັ່ນດຽວກັນພີ່ນ້ອງ, ເຮົາຢູ່ໃນໂລກນີ້ ຖ້າເຮົາບໍ່ມີຄູ່ມືຄືພະຄຳຂອງພະເຈົ້ານີ້ ເຮົາດຳເນີນຊີວິດ ເຮົາບໍ່ຮູ້ວ່າເຮົາຊິເຮັດຈັ່ງໃດ ແມ່ນບໍ່? ດັ່ງນັ້ນ ເຮົາເຫັນວ່າພະເຈົ້າມາຫາອາດາມເອວາ ເພື່ອຢາກຈະທົດສອບວ່າເຂົາເອງນີ້ເຊື່ອຟັງຄຳສັ່ງຂອງພະເຈົ້າຫຼືບໍ່, ເພື່ອໃຫ້ຮູ້ວ່າມະນຸດນັ້ນມີອິດສະຫຼະໃນການທີ່ຈະເລືອກວ່າຈະເຊື່ອຟັງພະເຈົ້າຫຼືບໍ່ເຊື່ອຟັງເນາະ. ອັນນີ້ຄືເຫດຜົນທີ່ພະເຈົ້າມາຫາອາດາມເອວາ ແລະ ພະເຈົ້າກໍມາຫາເຂົາ. ປາກົດວ່າພວກເຂົານັ້ນໄດ້ຊ່ອນໂຕເພື່ອຈະຫຼົບຫຼີກພະເຈົ້າ ແມ່ນບໍ່? ບໍ່ຢາກຈະພົບກັບພະເຈົ້າ, ບໍ່ຢາກຈະປະເຊີນໜ້າກັບພະເຈົ້າ. ເພາະຫຍັງ? ເພາະເຂົາຮູ້ວ່າເຂົາເອງນັ້ນຝືນຕໍ່ຄຳສັ່ງຂອງພະເຈົ້າ, ຝືນຕໍ່ໃນສິ່ງທີ່ພະເຈົ້າບອກ ແລະ ຍັງບໍ່ພໍ, ເຂົາເອງຮູ້ວ່າເຂົາເປືອຍກາຍຢູ່, ທັງໆທີ່ກ່ອນໜ້ານີ້ເຂົາບໍ່ໄດ້ຮູ້ເດ້ວ່າເຂົາເປືອຍກາຍຢູ່. ເພາະຫຍັງ? ເພາະເຂົາມີພະສິລິຂອງພະເຈົ້າ. ເຂົາມີພະສິລິຂອງພະເຈົ້າ ແລະ ເຂົາກໍບໍ່ຮູ້ວ່າເຂົາເປືອຍກາຍຢູ່. ເມື່ອໃດກໍຕາມທີ່ເຂົາບໍ່ເຊື່ອຟັງຄຳສັ່ງຂອງພະເຈົ້າ, ເຂົາຮູ້ວ່າສິ່ງທີ່ເຂົາເຮັດນັ້ນມັນເປັນຄວາມບາບ. ເຂົາຮູ້ເລີຍວ່າຕົວເອງເປືອຍກາຍ ແມ່ນບໍ່? ຫຼັງຈາກທີ່ອາດາມເອວາໄປເຊື່ອຟັງຄຳສັ່ງຂອງມານ ແລະ ກິນໝາກໄມ້ທີ່ພະເຈົ້າຫ້າມນັ້ນນະ, ຜົນມັນຕາມມາທັນທີ. ຜົນຕາມມາຄືຫຍັງ? ພະສິລິທີ່ເຂົາມີນັ້ນນະ ມັນໄດ້ເສື່ອມອອກ. ໄດ້ເສື່ອມອອກຈາກພະສິລິຂອງພະເຈົ້າ. ຫຼັງຈາກນັ້ນ ເຂົາເລີຍຮູ້ໂຕເອງວ່າຕົວເອງນັ້ນເປືອຍກາຍຢູ່, ກໍເລີຍເອົາຕົວເອງນີ້ໄປຊ່ອນຢູ່ໃນພຸ່ມໄມ້ ແມ່ນບໍ່? ຫຼັງຈາກນັ້ນພະເຈົ້າກໍຍ່າງມາ, ພະເຈົ້າກໍຖາມ ແມ່ນບໍ່? ພະເຈົ້າກໍຖາມວ່າ ອາດາມເອວາ ພວກເຈົ້າຢູ່ໃສ? ອາດາມເອວາຕອບຈັ່ງໃດຮູ້ບໍ່? ພະອົງເຈົ້າຂ້າ, ຂ້ານ້ອຍໄດ້ຍິນສຽງຂອງພະອົງ, ແຕ່ຂ້ານ້ອຍເອງບໍ່ກ້າທີ່ຈະອອກໄປພົບກັບພະອົງ. ເພາະຫຍັງ? ເພາະເຂົາຮູ້ວ່າເຂົາເອງນະຜິດຕໍ່ຄຳສັ່ງຂອງພະເຈົ້າ, ເຂົາຝ່າຝືນໃນຄຳສັ່ງຂອງພະເຈົ້າ ແລະ ເຮັດໃຫ້ເຂົານັ້ນຕ້ອງເປືອຍກາຍເນາະ, ເພາະວ່າເຂົາເອງມີຄວາມບາບໃນຊີວິດຂອງເຂົາ ໂດຍການທີ່ບໍ່ເຊື່ອຟັງພະເຈົ້າ. ເຂົາເອງເລີຍບໍ່ກ້າທີ່ຈະປະເຊີນໜ້າກັບຄວາມບໍລິສຸດຂອງພະເຈົ້າ. ດັ່ງນັ້ນ ເປັນຫຍັງພະເຈົ້າຈຶ່ງຖາມວ່າ ອາດາມເອວານີ້ຢູ່ໃສ? ເພື່ອຫຍັງ? ເພື່ອຢາກຈະໃຫ້ທັງສອງນັ້ນສຳນຶກຜິດ ແມ່ນບໍ່? ໃນອາທິດທີ່ຜ່ານມາຂ້ານ້ອຍເວົ້າ ເພື່ອຢາກໃຫ້ທັງສອງນັ້ນສຳນຶກຜິດວ່າ ສິ່ງທີ່ເຂົາເຮັດລົງໄປນັ້ນມັນຜິດຕໍ່ຄຳສັ່ງຂອງພະເຈົ້າ. ຕ້ອງການຢາກຈະໃຫ້ເຂົານັ້ນຫັນໜ້າມາຫາພະເຈົ້າເນາະ. ແລະ ເປີດໂອກາດໃຫ້ອາດາມເອວານັ້ນອະທິບາຍເຫດຜົນວ່າ ເປັນຫຍັງເຈົ້າຈຶ່ງກິນໝາກໄມ້ໃນສວນນີ້? ອັນນີ້ຄືພະເຈົ້າຖາມອາດາມເອວາວ່າເປັນຫຍັງ ວ່າພວກເຈົ້າຢູ່ໃສ? ດັ່ງນັ້ນເພື່ອໃຫ້ເຫັນວ່າ ເພື່ອໃຫ້ເຂົາເຫັນເຖິງຄວາມຮັກຂອງພະເຈົ້າທີ່ມີຕໍ່ຊີວິດຂອງເຂົາ ແລະ ເພື່ອເປັນແບບຢ່າງໃຫ້ກັບເຂົາເນາະ ແລະ ເພື່ອຕຽມການໄຖ່ໄວ້ໃຫ້ກັບພວກເຂົາ. ດັ່ງນັ້ນ ໃນຂະນະທີ່ພະເຈົ້າມາຫາອາດາມ ແລະ ເອວານັ້ນ ພີ່ນ້ອງ ແລະ ຖາມວ່າພວກເຂົາຢູ່ໃສນັ້ນ ພີ່ນ້ອງ, ອັນນີ້ເປັນເຫດຜົນທີ່ພະເຈົ້າຖາມພວກເຂົາ ເພື່ອໃຫ້ເຂົານັ້ນມີໂອກາດທີ່ຈະສຳນຶກຜິດໃນສິ່ງທີ່ເຂົາທຳລົງໄປ ຫຼື ໃນສິ່ງທີ່ເຂົາເຮັດລົງໄປ. ດັ່ງນັ້ນ ພີ່ນ້ອງ ບາງຄັ້ງເຮົາເຮັດບາບ ເຮົາຫາເຫດຜົນມາກມາຍມາເປັນຂໍ້ອ້າງ ແມ່ນບໍ່? ໃນຫຼາຍໆຄັ້ງເຮົາເປັນແບບນັ້ນ. ອັນນັ້ນມາສະແດງໃຫ້ເຫັນເຖິງທ່າທີຂອງມະນຸດ ວ່າເຮົາເອງເປັນຄົນທີ່ພະຍາຍາມປະຕິເສດຕະຫຼອດສະເໝີເນາະ. ດັ່ງນັ້ນ ຂ້ານ້ອຍເອງໃນທິດທີ່ຜ່ານມາ ຂ້ານ້ອຍເອງໄດ້ແບ່ງປັນ ແລະ ກໍໄດ້ຈົບໃນບ່ອນນີ້. ເຮົາເຫັນວ່າພະເຈົ້າຖາມອາດາມເອວາເນາະ, ຖາມອາດາມບອກວ່າ ເຈົ້າຢູ່ໃສ? ເຂົາເອງນະ ພີ່ນ້ອງ ຮູ້ຕົວເອງວ່າຕົວເອງນັ້ນເຮັດຜິດຕໍ່ຄຳສັ່ງຂອງພະເຈົ້າ, ເຂົາໄດ້ຝ່າຝືນຕໍ່ຄຳສັ່ງຂອງພະເຈົ້າ ແລະ ເຂົາເອງນັ້ນ ພີ່ນ້ອງ ບໍ່ໄດ້ໂທດຕົວເອງຊະດ້ວຍຊ້ຳວ່າສິ່ງທີ່ເຂົາເຮັດນັ້ນມັນຜິດເນາະ. ຖ້າພີ່ນ້ອງອ່ານໃນຂໍ້ທີ 12 ເນາະ, ຂ້ານ້ອຍຈະເລີ່ມຕົ້ນດ້ວຍພະຄຳພີຂໍ້ນີ້. ໃນຂໍ້ທີ 12 ບອກວ່າ ຜູ້ຊາຍຕອບວ່າ ຍິງທີ່ພະເຈົ້າມອບໃຫ້ນັ້ນ ຍື່ນໝາກໄມ້ໃຫ້ຂ້ານ້ອຍກິນ ແລະ ຂ້ານ້ອຍກໍໄດ້ກິນເນາະ. ຂ້ານ້ອຍເອງຢາກຈະເລີ່ມຕົ້ນດ້ວຍພະຄຳຂອງພະເຈົ້າໃນຂໍ້ນີ້ເນາະ, ໃຫ້ເຮົາມອບເວລາໃຫ້ພະເຈົ້າໃນການທີ່ຈະຊົງນຳເຮົາທັງຫຼາຍເນາະ. ສາທຸການແດ່ຢາເວ ພະບິດາຜູ້ຊົງເປັນພະເຈົ້າ ຜູ້ຍິ່ງໃຫຍ່ ແລະ ສູງສຸດ. ພະບິດາເຈົ້າຂ້າ ເຮົາຂອບຄຸນພະອົງສຳລັບໃນເຊົ້າມື້ນີ້ທີ່ພະເຈົ້າໄດ້ນຳອົງຫຼາຍໄດ້ມາໂຮມກັນໃນທີ່ນີ້ ເພື່ອທີ່ຈະຟັງຖ້ອຍຄຳຂອງພະອົງ. ພະບິດາເຈົ້າຂ້າ ຂໍພະຄຳຂອງພະເຈົ້າໃນເຊົ້າວັນນີ້ ທີ່ຈະເຂົ້າໄປແຕະຕ້ອງຈິດໃຈຂອງອົງຫຼາຍ ແລະ ອົງຫຼາຍໄດ້ເຂົ້າໃຈເຖິງວັດຖຸປະສົງທີ່ພະອົງຕ້ອງການຢາກຈະນຳໃຫ້ອົງຫຼາຍໄດ້ເຂົ້າໃຈໃນເຊົ້າວັນນີ້. ພະບິດາເຈົ້າຂ້າ ຂໍພະເຈົ້າຊົງນຳ ແລະ ຂໍມອບໂອກາດເວລາຕໍ່ໄປນີ້ ໃຫ້ພະອົງຊົງນຳອົງຫຼາຍລູກຕໍ່ໄປ. ລູກຈຶ່ງອະທິຖານ ແລະ ຂອບຄຸນພະເຈົ້າດ້ວຍກັນ ໃນພະນາມພະເຢຊູຄຣິດ. ອາເມນ. ດັ່ງນັ້ນ ພີ່ນ້ອງ ໃນພະຄຳຂອງພະເຈົ້າໃນທີ່ນີ້ ໃນເມື່ອອາດາມເອວາເຮັດບາບ ແທນທີ່ເຂົາເອງທີ່ຍອມກັບໃຈ ແລະ ສາລະພາບສຳນຶກຜິດຕໍ່ພະເຈົ້າ ແມ່ນບໍ່? ເໝືອນຢ່າງໃນຂໍ້ທີ່ຜ່ານມາເນາະ, ພະເຈົ້າເປີດໂອກາດໃຫ້ເຂົາຢ່າງມາກມາຍທີ່ຈະອະທິບາຍເຫດຜົນ ແລະ ໃຫ້ເຫັນເຖິງຄວາມຮັກຂອງພະເຈົ້າ. ແຕ່ກັບວ່າອາດາມ ແລະ ເອວານັ້ນ ອາດາມນັ້ນໄດ້ໂຍນຄວາມຜິດນີ້ຄືນໃຫ້ກັບພະເຈົ້າ. ໂຍນແນວໃດ? ໃນຂໍ້ນີ້ບອກວ່າ ຊາຍຄົນນີ້ໄດ້ຕອບພະເຈົ້າບອກວ່າ ຜູ້ຍິງທີ່ພະເຈົ້າມອບໃຫ້ຂ້ານ້ອຍນັ້ນ ໄດ້ຍື່ນໝາກໄມ້ໃຫ້ຂ້ານ້ອຍກິນ ແລະ ຂ້ານ້ອຍກໍໄດ້ກິນ. ແທນທີ່ເຂົາຊິກັບໃຈ ແມ່ນບໍ່? ໃນເມື່ອພະເຈົ້າມາຫາເຂົາ, ເຂົາຮູ້ວ່າເຂົາຜິດບາບ ແລະ ບໍ່ກ້າທີ່ຈະປະເຊີນໜ້າກັບພະເຈົ້າອີກຕໍ່ໄປ. ພີ່ນ້ອງ, ແທນທີ່ຊິຍອມກັບໃຈ, ຖ້າເຮົາກັບໃຈ ພີ່ນ້ອງ, ຄຳຖາມກໍຄືວ່າ ພະເຈົ້າຊິໃຫ້ອະໄພຫຼືບໍ່? ຖ້າອາດາມເອວາກັບໃຈ, ແນ່ນອນພີ່ນ້ອງ, ຂ້ານ້ອຍກໍເຊື່ອແນ່ໆ ຄືວ່າພະເຈົ້າຊິໃຫ້ອະໄພ. ແຕ່ປາກົດວ່າໃນເມື່ອມະນຸດເຮັດບາບ ພີ່ນ້ອງ, ບໍ່ກ້າທີ່ຈະປະເຊີນໜ້າກັບພະເຈົ້າ, ບໍ່ກ້າທີ່ຈະເວົ້າກັບພະເຈົ້າຊະດ້ວຍຊ້ຳ, ແມ່ນບໍ່? ເພາະຫຍັງ? ເພາະວ່າພະສິລິທີ່ພະເຈົ້າມອບໃຫ້ໃນວັນແລກທີ່ພະເຈົ້າສ້າງເຂົາມານັ້ນ ມັນຖືກຕັດຂາດໄປລຽບຮ້ອຍ. ຄວາມຢ້ານກົວນັ້ນ ພີ່ນ້ອງ, ມັນທຳລາຍຊີວິດຂອງເຂົາເນາະ, ເຮັດໃຫ້ເຂົາບໍ່ກ້າທີ່ຈະປະເຊີນໜ້າກັບພະເຈົ້າໄດ້ອີກຕໍ່ໄປ. ແຖມຍັງບໍ່ພໍ, ຍັງໂຍນຄວາມຜິດນັ້ນຄືນໃຫ້ກັບພະເຈົ້າ, ບອກວ່າຖ້າພະເຈົ້າບໍ່ປະທານຍິງຄົນນີ້ໃຫ້ກັບຂ້ານ້ອຍ, ຂ້ານ້ອຍເອງກໍຈະບໍ່ເຮັດບາບ, ແມ່ນບໍ່? ແນ່ນອນ, ພະຄຳພີອາດຊິບໍ່ໄດ້ບົ່ງບອກຊັດເຈນວ່າ ອາດາມກຳລັງບອກວ່າພະເຈົ້າໄດ້ເຮັດຜິດຕໍ່ອາດາມ, ແຕ່ວ່າເນື້ອຫາໃນທີ່ນີ້ທີ່ອາດາມກຳລັງເວົ້ານີ້ ກຳລັງບົ່ງບອກແນວນັ້ນເນາະ. ດັ່ງນັ້ນ ຜູ້ຍິງທີ່ພະເຈົ້າມອບໃຫ້ນີ້ ໄດ້ຍື່ນໝາກໄມ້ໃຫ້ຂ້ານ້ອຍກິນ. ໝາຍຄວາມວ່າພະເຈົ້າສ້າງເຂົາທັງສອງມາແມ່ນບໍ່? ແລະ ໃຫ້ເຂົາດູແລສວນທີ່ພະເຈົ້າຊົງສ້າງນັ້ນ ແລະ ຍິງທີ່ພະເຈົ້າໄດ້ໃຫ້ອອກມາຈາກກະດູກຂອງຊາຍນັ້ນແມ່ນບໍ່? ແລະ ຍິງຄົນນັ້ນກໍໄດ້ເຊື່ອຟັງຄຳສັ່ງຂອງມານເນາະ ແລະ ຍິງຄົນນັ້ນກໍໄດ້ເອົາໝາກໄມ້ນັ້ນມາໃຫ້ອາດາມເອວາໄດ້ກິນເນາະ. ດັ່ງນັ້ນພີ່ນ້ອງ, ເມື່ອໃດກໍຕາມທີ່ເຮົາເຮັດບາບ, ເຮົາເອງຊິບໍ່ກ້າປະເຊີນໜ້າກັບຄວາມບໍລິສຸດຂອງພະເຈົ້າ. ອັນນີ້ເປັນເລື່ອງທີ່ຈະຕ້ອງເກີດຂຶ້ນຢູ່ແລ້ວ ເມື່ອໃດກໍຕາມທີ່ເຮົາເຮັດບາບ. ດັ່ງນັ້ນຫຼາຍໆຄົນເວລາເຮັດບາບ ພີ່ນ້ອງ ຊິຫ່າງອອກຈາກພະເຈົ້າເລື້ອຍໆ ເລື້ອຍໆ. ເພາະຫຍັງ? ເພາະຄວາມບາບມັນຜັກດັນເຮົາໃຫ້ຫ່າງອອກຈາກພະເຈົ້າເນາະ. ດັ່ງນັ້ນພີ່ນ້ອງ ຢ່າໄປຫຼິ້ນກັບຄວາມບາບເນາະ, ມັນອັນຕະລາຍເນາະ, ມັນອັນຕະລາຍ. ບໍ່ວ່າຈະເປັນບາບນ້ອຍຫຼືບາບໃຫຍ່ ພີ່ນ້ອງ, ທຸກບາບເຂົ້າສະຫວັນບໍ່ໄດ້ເນາະ, ມັນເຂົ້າສະຫວັນບໍ່ໄດ້. ດັ່ງນັ້ນພີ່ນ້ອງ ເມື່ອໃດກໍຕາມທີ່ເຮົາຍອມຮັບ ແລະ ກັບໃຈຕໍ່ຄວາມຮູ້ສຶກບາບທີ່ເຮົາໄດ້ເຮັດລົງໄປນັ້ນ ພີ່ນ້ອງ, ເຮົາເອງຊິໄດ້ຮັບຄວາມສຳພັນນັ້ນກັບຄືນມາ. ເຫັນບໍ່? ຖ້າອາດາມເອວາຍອມກັບໃຈ ແລະ ສຳນຶກຜິດໃນວັນແລກທີ່ເຂົາໄດ້ເຊື່ອຟັງຄຳສັ່ງຂອງເມຍ ຫຼື ພັນລະຍານັ້ນ ພີ່ນ້ອງ, ເຂົາເອງ ຖ້າເຂົາສາລະພາບຕໍ່ພະເຈົ້າ ແນ່ນອນພີ່ນ້ອງ ຄວາມສຳພັນນັ້ນກໍຊິໄດ້ກັບຄືນມາ. ແຕ່ວ່າປາກົດວ່າອາດາມນັ້ນກໍຄືໂຍນຄວາມຜິດນັ້ນໃຫ້ກັບພະເຈົ້າ ວ່າຖ້າພະເຈົ້າບໍ່ມອບຄົນນີ້ໃຫ້ກັບຂ້ານ້ອຍ ແນ່ນອນມັນຈະບໍ່ເກີດເລື່ອງແບບນີ້ຂຶ້ນ. ອັນນີ້ຄືເນື້ອຫາທີ່ອາດາມກຳລັງເວົ້າຕໍ່ພະເຈົ້າແນວນັ້ນເນາະ. ດັ່ງນັ້ນພີ່ນ້ອງ ແຕ່ບັນຫາຄືວ່າເຂົາເອງບໍ່ໄດ້ກັບໃຈ ແລະ ຍັງແຖມໄປມາກກວ່ານັ້ນ ເຂົາເອງໄດ້ໂຍນຄວາມຜິດນັ້ນໃຫ້ກັບຜູ້ທີ່ສ້າງເຂົາເນາະ. ດັ່ງນັ້ນພີ່ນ້ອງ ເມື່ອໃດກໍຕາມທີ່ພະເຈົ້າມາຫາອາດາມເອວາໃນຕອນແລກນັ້ນ ປາກົດວ່າທັງສອງນັ້ນໄດ້ເຮັດບາບ ບໍ່ເຊື່ອຟັງຄຳສັ່ງຂອງພະເຈົ້າ ແຕ່ກັບວ່າໄດ້ໄປເຊື່ອຟັງຄຳສັ່ງຂອງມານ. ດັ່ງນັ້ນເວລາທີ່ພະເຈົ້າບອກອາດາມເອວາວ່າທັງສອງ ເວລາທີ່ພະເຈົ້າແນະນຳ ຫຼືວ່າບອກກັບອາດາມເອວາທັງສອງນັ້ນ ເຂົາເອງບໍ່ເຊື່ອຟັງ ແມ່ນບໍ່? ພະເຈົ້າບອກວ່າ ຕົ້ນໄມ້ທັງໝົດໃນສວນນີ້ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ໃນສວນນີ້ ພວກເຈົ້າກິນໄດ້ ແຕ່ຍົກເວັ້ນສອງຕົ້ນທີ່ຢູ່ໃນສວນ ທີ່ຢູ່ໃນກາງສວນນັ້ນ ຫ້າມກິນເດັດຂາດ. ພະເຈົ້າບໍ່ໄດ້ຫ້າມວ່າບໍ່ໃຫ້ກິນພີ່ນ້ອງ, ໃຫ້ກິນທັງໝົດ, ແຕ່ສອງຕົ້ນນະຢຸດກ່ອນ, ບໍ່ຟ້າວກິນ. ເພາະຫຍັງ? ມັນບໍ່ທັນເຖິງເວລາເນາະ, ຢຸດກ່ອນ, ມັນເຖິງເວລາພະເຈົ້າຊິໃຫ້ເຮົາກິນເນາະ. ແລ້ວກະໃນອາທິດທີ່ຜ່ານມາ ຂ້ານ້ອຍກໍໄດ້ຍົກຕົວຢ່າງແລ້ວວ່າມັນຄືອີ່ຫຍັງເນາະ. ດັ່ງນັ້ນ ເຮົາເຫັນວ່າອາດາມເອວານັ້ນ ເຂົາໄດ້ຍິນໃນສິ່ງທີ່ພະເຈົ້າບອກ, ເຂົາໄດ້ຟັງໃນສິ່ງທີ່ພະເຈົ້າເວົ້າ, ແຕ່ເຂົາເອງບໍ່ໄດ້ເຊື່ອຟັງ, ແຕ່ເຂົາເອງໄປເຊື່ອຟັງຄຳສັ່ງຂອງມານ ແມ່ນບໍ່? ດັ່ງນັ້ນເຊັ່ນດຽວກັນພີ່ນ້ອງ, ເຮົາມາໂບດມາວິຫານນີ້ນະ, ຜູ້ຮັບໃຊ້ຂອງພະເຈົ້າແນະນຳເຮົາ, ເຕືອນເຮົາ, ບອກພະຄຳຂອງພະເຈົ້າ, ບອກແລ້ວບອກອີກ ແມ່ນບໍ່? ຫຼາຍໆຄົນກໍຈົນເຕີບໂຕຢູ່ໃນທາງຂອງພະເຈົ້າ, ມາໂບດມາວິຫານຕະຫຼອດ, ແຕ່ກໍວ່າຊີວິດບໍ່ເຊື່ອຟັງ. ແຕ່ພໍຊາຕານເປົ່າຫູໜ້ອຍໜຶ່ງພີ່ນ້ອງ, ເຮົາກັບໄປເຮັດອີ່ຫຍັງງ່າຍໆ ແມ່ນບໍ່? ພໍຄຳສັ່ງຂອງພະເຈົ້າເຮົາເອງບໍ່ເຊື່ອຟັງເນາະ. ເຊັ່ນດຽວກັນກັບອາດາມ ແລະ ເອວາ, ພະເຈົ້າບອກບໍ່ໃຫ້ເຂົາກິນ, ເຂົາເອງບໍ່ເຊື່ອຟັງ, ແຕ່ພໍມານເວົ້າກັບເຊື່ອຟັງງ່າຍເນາະ ແລ້ວກໍກິນດ້ວຍ. ດັ່ງນັ້ນ ມານເວົ້າແນວໃດກັບອາດາມເອວາ? ບອກວ່າ ມານເວົ້າກັບເອວາບອກວ່າ ແມ່ນແທ້ບໍ ທີ່ພະເຈົ້າບໍ່ໃຫ້ເຈົ້າກິນໝາກໄມ້ໃດໆໃນສວນນີ້? ດັ່ງນັ້ນເຮົາເຫັນວ່າເອວາເນາະ ກັບຊາຕານນັ້ນ ແມ່ນບໍ່? ເຂົາມີການສົນທະນາກັນ ແມ່ນບໍ່? ຈຶ່ງເຮັດໃຫ້ມີການດຶງດູດຈິດໃຈຂອງເອວານັ້ນ ໄປຫຍິບໝາກໄມ້ໃນຕົ້ນນັ້ນເນາະ. ດັ່ງນັ້ນເຮົາເຫັນໃນປະຖົມມະການບົດທີ 3 ຂໍ້ 2 ເນາະ, ເຮົາເຫັນໃນທີ່ນັ້ນວ່າເອວາກັບຊາຕານນັ້ນໄດ້ມີການສົນທະນາກັນເນາະ, ໄດ້ມີການເວົ້າ ແລະ ມີການຕອບກັນເນາະ. ດັ່ງນັ້ນເຮົາເຫັນວ່າອາດາມໄດ້ຕອບກັບງູເນາະ, ມີການຖາມກັນ. ຫຼັງຈາກນັ້ນມະນຸດໄດ້ເຊື່ອຟັງຄຳສັ່ງຂອງມານ. ຫຼັງຈາກນັ້ນແລ້ວ ມະນຸດກໍໄດ້ຖືກໄລ່ອອກແຕ່ສວນເອເດນນັ້ນ. ດັ່ງນັ້ນພີ່ນ້ອງ, ຂ້ານ້ອຍເອງຈະບໍ່ໄດ້ເວົ້າໃນລາຍລະອຽດຕ່າງໆເນາະ, ແຕ່ເວົ້າໃຫ້ເຫັນພາບໂຄງຮ່າງ ທີ່ເຮົາຈະເຫັນວ່າເຫດຜົນທີ່ພະເຈົ້າຈາກເຮົາໄປ ແລະ ພະເຈົ້າກໍຈະກັບມາເນາະ. ຊຶ່ງໃນຄຣິສມາດທີ່ເຮົາສະຫຼອງນີ້ ຫຼາຍໆຄົນກໍບໍ່ໄດ້ເຂົ້າໃຈໃນເລື່ອງນີ້ເນາະ. ດັ່ງນັ້ນແລ້ວພີ່ນ້ອງ, ເມື່ອອາດາມເອວາໄດ້ເຮັດບາບ, ໄດ້ເຊື່ອຟັງຄຳສັ່ງຂອງມານ, ທີ່ຈິງແລ້ວອາດາມເອວາເຮັດບາບບໍ່ແມ່ນເພາະເຂົາກິນໝາກໄມ້, ແຕ່ເຂົາເຮັດບາບເພາະເຂົາເຊື່ອຟັງຄຳສັ່ງຂອງມານ, ເຂົາປະຕິເສດຄຳສັ່ງຂອງພະເຈົ້າເນາະ. ອັນນີ້ຄືເຫດຜົນ. ບາງຄົນບອກວ່າ ເອີຍ ອາດາມເອວາເຮັດບາບເພາະກິນໝາກໄມ້, ທີ່ຈິງບໍ່ແມ່ນເດ້ພີ່ນ້ອງເນາະ. ອັນນັ້ນໃນເມື່ອເຂົາກິນແລ້ວ, ເຂົາກິນໝາກໄມ້ແລ້ວ ມັນຈຶ່ງຜົນຕາມມາເນາະ. ດັ່ງນັ້ນແລ້ວ ສິ່ງທີ່ຢາກຈະເວົ້າໃນມື້ນີ້ຄືວ່າ ສາເຫດທີ່ມະນຸດນັ້ນເຮັດບາບ ເນາະ. ດັ່ງນັ້ນ ສາເຫດທີ່ມະນຸດເຮັດບາບນັ້ນ ພີ່ນ້ອງ, ຄວາມບາບມັນເກີດຂຶ້ນເພາະວ່າມີສິ່ງທີ່ດຶງໃຈຂອງພວກເຂົາໃຫ້ຫ່າງອອກຈາກທາງຂອງພະເຈົ້າ. ດັ່ງນັ້ນ ອາດາມເອວາເຮັດບາບ, ເຂົາເອງໄດ້ຮັບຄຳສັ່ງຂອງພະເຈົ້າ, ພະເຈົ້າບອກເຂົາ. ແຕ່ວ່າອາດາມເອວາເຮັດບາບ ເພາະວ່າມານຊາຕານໄດ້ຍື່ນຄຳຖາມນັ້ນ ເປັນຄຳຖາມທີ່ດຶງດູດຈິດໃຈຂອງລາວ ແມ່ນບໍ່? ແລະ ເປັນຄຳຖາມທີ່ໜ້າສົນໃຈໃດ໋ ແມ່ນບໍ່? ເວລາຊາຕານມັນຖາມ ແມ່ນແທ້ບໍ່? ມັນຍື່ນຄຳຖາມແບບ ລັກສະນະແບບຕັ້ງຄຳຖາມໃຫ້ເອວານັ້ນຄິດເນາະ. ດັ່ງນັ້ນ ພີ່ນ້ອງ ຫຼາຍຄັ້ງຄວາມບາບມັນເກີດຂຶ້ນ ເພາະເຮົາໃຫ້ສິ່ງຕ່າງໆນັ້ນດຶງດູດຈິດໃຈຂອງເຮົາ ເໝືອນກັບເອວາ. ເອວາເຫັນໝາກໄມ້ໃນສວນງາມ ແມ່ນບໍ່? ຢາກກິນ, ແຕ່ກັບຕອນແລກໆ ເຂົາກໍເຊື່ອຟັງເດ້ ແມ່ນແລ້ວວະ? ເຂົາກໍບໍ່ໄດ້ກິນ. ຈົນມື້ໜຶ່ງ ແມ່ນບໍ່? ຈົນຊາຕານມາຫຼອກລວງ ມາຍື່ນຄຳຖາມຕ່າງໆໃຫ້. ມັນບໍ່ແມ່ນຈັ່ງຊັ້ນດອກ ແມ່ນບໍ່? ມັນບໍ່ແມ່ນຈັ່ງຊັ້ນ. ອັນນີ້ຄືຊາຕານຍື່ນຄຳຖາມໃຫ້ເນາະ. ດັ່ງນັ້ນ ໃນເມື່ອມີການສົນທະນາກັນກັບຊາຕານ ຈົນສຸດທ້າຍ ເອວານັ້ນໄດ້ເຊື່ອຟັງຄຳສັ່ງຂອງມານ ແລະ ກໍໄປບິດໝາກໄມ້ທີ່ຢູ່ໃນຕົ້ນນັ້ນມາກິນເນາະ. ດັ່ງນັ້ນ ພີ່ນ້ອງ ເຊັ່ນດຽວກັນ ຄວາມບາບ ຫຼາຍໆຄັ້ງເຮົາໃຫ້ຄວາມບາບນັ້ນດຶງດູດຈິດໃຈຂອງເຮົາ. ຕົວຢ່າງເຊັ່ນ ເລື່ອງຂອງກະສັດດາວິດ ໃນ 2 ຊາມູເອນ ບົດທີ 11 ຂໍ້ 2 ແມ່ນບໍ່? ກະສັດດາວິດ ເວລາທີ່ກະສັດດາວິດເຮັດບາບ ແມ່ນບໍ່? ຄືການຫຼິ້ນຊູ້ກັບເມຍຂອງນາຍທະຫານຂອງລູກນ້ອງເຈົ້າຂອງ ແມ່ນບໍ່? ກ່ອນທີ່ກະສັດດາວິດຊິເຮັດບາບ ເປັນແນວໃດ? ຕົວເອງກໍເດີນຍ່າງຂຶ້ນໄປລາຊະວັງຂອງຕົວເອງທຸກໆເຊົ້າ ແມ່ນບໍ່? ໃນເມື່ອຍ່າງຂຶ້ນໄປແລ້ວເປັນຈັ່ງໃດພີ່ນ້ອງ? ເຫັນເມຍຂອງລູກນ້ອງນາຍທະຫານຂອງຕົວເອງກຳລັງອາບນ້ຳຢູ່. ແນ່ນອນ ຄົນນັ້ນຄິດວ່າລາວອາດຈະບໍ່ໄດ້ເຫັນໃນເວລາດຽວ, ລາວອາດຈະເຫັນທຸກໆເຊົ້າ ທຸກໆແລງກໍໄດ້ເນາະ. ບັດເຊບາກຳລັງອາບນ້ຳຢູ່ ແມ່ນບໍ່? ລາວອາດຈະເຫັນຕະຫຼອດເປັນປະຈຳ. ຫຼັງຈາກນັ້ນ ໃນເມື່ອລາວເຫັນຕະຫຼອດ ຄວາມບາບເຫຼົ່ານັ້ນມັນດຶງດູດຈິດໃຈຂອງລາວ, ລາວກໍເລີຍຄິດຢາກໄດ້ຍິງຄົນນີ້ມານອນນຳ ແມ່ນບໍ່? ຫຼັງຈາກລາວໃຫ້ລູກນ້ອງຂອງຕົວເອງນຳຍິງຄົນນີ້ຂຶ້ນໄປໃນລາຊະວັງຂອງເຈົ້າຂອງ ແມ່ນບໍ່? ແລ້ວກໍນອນກັບລາວເນາະ. ຈົນໃນວັນນັ້ນກໍບັດເຊບາທີ່ເປັນລູກນ້ອງຂອງເມຍນາຍທະຫານຂອງເຈົ້າຂອງນີ້ນະ ພໍດີ ເຂົາຮ້ອງວ່າຫຍັງ ວິດພໍດີເນາະ ໃນການ ຖ້າວ່າເປັນພາສາທົ່ວໄປກໍເປັນປະຈຳເດືອນຫັ້ນແຫຼະເນາະ. ດັ່ງນັ້ນພໍດີເລີຍ ຫຼັງຈາກນັ້ນໄປນອນກັບເມຍຂອງນາຍທະຫານເນາະ ຊຶ່ງເປັນລູກນ້ອງຂອງຕົວເອງນັ້ນ ສຸດທ້າຍແລ້ວກໍໄດ້ຖືພາ. ຫຼັງຈາກນັ້ນກໍໄປໃຫ້ລູກນ້ອງຂອງຕົວເອງນີ້ໄປນຳອັນຜົວຂອງອັນບັດເຊບານະກັບມາ ເພື່ອຢາກຈະໃຫ້ນອນນຳ. ສຸດທ້າຍແລ້ວ ລາວເອງກໍສັດຊື່ຕໍ່ໜ້າທີ່ຂອງເຈົ້າຂອງ ແລະກໍບໍ່ນອນນຳເມຍຂອງຕົວເອງ. ສຸດທ້າຍແລ້ວ ກະສັດດາວິດນີ້ກໍເລີຍພະຍາຍາມຫາວິທີທີ່ຈະເຮັດທຸກວິທີທາງໃຫ້ຜົວຂອງລາວໄດ້ນອນກັບເມຍຂອງລາວເນາະ. ດັ່ງນັ້ນ ສຸດທ້າຍແລ້ວມັນບໍ່ເປັນຢ່າງທີ່ລາວຄິດ. ສຸດທ້າຍແລ້ວກໍໃຫ້ນາຍທະຫານຂອງຕົວເອງນີ້ໄປສູ້ໃນສະໜາມລົບທີ່ຮ້າຍກາດທີ່ສຸດ, ສຸດທ້າຍແລ້ວກໍຕາຍເນາະ. ດັ່ງນັ້ນ ກະສັດດາວິດໄດ້ເຮັດບາບ. ບາບທີ່ລາວເຮັດມັນບໍ່ແມ່ນຕໍ່ຄົນທີ່ເປັນເພື່ອນ ຫຼືວ່າລູກນ້ອງຂອງເຈົ້າຂອງເທົ່ານັ້ນ, ແຕ່ບາບທີ່ຮ້າຍແຮງທີ່ສຸດຄືການເຮັດຕໍ່ພະເຈົ້າ. ເຂົາໄດ້ຜິດຕໍ່ສິ່ງທີ່ພະເຈົ້າໄດ້ຫ້າມນັ້ນ, ຜິດຕໍ່ບັນຍັດຂອງພະເຈົ້າ. ດັ່ງນັ້ນແຫຼະພີ່ນ້ອງ, ເຊັ່ນດຽວກັນ ເຮົາໃຫ້ສິ່ງເຫຼົ່ານັ້ນດຶງດູດຈິດໃຈຂອງເຮົາ. ຢ່າງທີສອງ ສາເຫດທີ່ມະນຸດເຮັດບາບ, ສອງ ກໍຄືເຂົາປ່ອຍໂອກາດໃຫ້ກັບຄວາມບາບທີ່ຫຼໍ່ລວງຈິດໃຈຂອງເຂົາ, ແມ່ນບໍ່? ດັ່ງນັ້ນເຂົາເປີດໂອກາດໃຫ້ກັບມັນ. ດັ່ງນັ້ນໃນພະຄຳຂອງພະເຈົ້າວ່າ ຢ່າເປີດໂອກາດໃຫ້ກັບມານ, ແມ່ນບໍ່? ຢ່າປ່ອຍໂອກາດ, ເພາະວ່າການປ່ອຍໂອກາດນັ້ນ ມັນຄືການສູນເສຍສິ່ງທີ່ເຮົາຈະໄດ້ຄອບຄອງເນາະ. ເມື່ອໃດກໍຕາມທີ່ເຮົາໄດ້ຄອບຄອງສິ່ງນັ້ນ ແລະ ເຮົາປ່ອຍໃຫ້ໂອກາດ ຫຼືວ່າປ່ອຍໂອກາດຢ່າງອື່ນເຂົ້າມາ, ມັນກໍຈະດຶງໂອກາດນັ້ນໄປຈາກເຮົາ, ຈາກສິ່ງທີ່ເຮົາໄດ້ຄອບຄອງນັ້ນເນາະ. ເຊັ່ນດຽວກັນພີ່ນ້ອງ, ພະຄຳພີຂອງພະເຈົ້າຈຶ່ງບອກວ່າ ຢ່າໃຫ້ເຮົາປ່ອຍໂອກາດໃຫ້ກັບມານ. ເມື່ອໃດກໍຕາມທີ່ເຮົາປ່ອຍໂອກາດໃຫ້ກັບສິ່ງເຫຼົ່ານີ້, ເຮົາກໍຈະສູນເສຍສິ່ງທີ່ເຮົາກຳລັງຈະໄດ້ຄອບຄອງ, ເໝືອນກັບອາດາມ ແລະ ເອວາ. ອາດາມເອວາໄດ້ຄອບຄອງ ຫຼືວ່າໄດ້ດູແລ ສັບພະສິ່ງທີ່ພະເຈົ້າຊົງສ້າງໃນສວນເອເດນນັ້ນ. ແຕ່ວ່າໃນເມື່ອເຂົາໄດ້ຄອບຄອງແລ້ວ ພີ່ນ້ອງ, ເຂົາເອງໄດ້ປ່ອຍໂອກາດໃຫ້ກັບມານນັ້ນມາສົນທະນາກັບເຂົາ ແລະ ດຶງດູດຈິດໃຈຂອງເຂົາໃຫ້ໄປເຊື່ອຟັງຄຳສັ່ງຂອງຊາຕານເນາະ. ດັ່ງນັ້ນ ໃນເມື່ອເຂົາເປີດໂອກາດໃຫ້ກັບມານ, ປ່ອຍໂອກາດໃຫ້ກັບມານນັ້ນ ພີ່ນ້ອງ, ໄດ້ມີໂອກາດສົນທະນາໂອ້ລົມຄຸຍກັນນັ້ນ ພີ່ນ້ອງ, ສຸດທ້າຍແລ້ວເປັນຈັ່ງໃດ? ສິ່ງທີ່ເຂົາໄດ້ຄອບຄອງຕັ້ງແຕ່ວັນແລກທີ່ພະເຈົ້າສ້າງ, ສຸດທ້າຍແລ້ວກໍສູນເສຍໄປ ແມ່ນບໍ່? ຫຼັງຈາກນັ້ນ ໃນເມື່ອສູນເສຍແລ້ວ ພະເຈົ້າໄລ່ອາດາມເອວາອອກໄປ, ບໍ່ໃຫ້ຢູ່ໃນສວນອີກຕໍ່ໄປ. ເພາະຫຍັງ? ເຂົາບາບຕໍ່ພະເຈົ້າ, ເຂົາຜິດຕໍ່ສິ່ງທີ່ເຂົາໄດ້ກະທຳໄປເນາະ. ດັ່ງນັ້ນ ຢ່າງທີສາມ ຄືຕ້ອງເອົາຕົວເອງອອກຈາກສິ່ງເຫຼົ່ານັ້ນ ຫຼື ສະຖານທີ່ນັ້ນໆ. ດັ່ງນັ້ນ ໃນຢາໂກບບອກວ່າ ເຈົ້າທັງຫຼາຍຈົ່ງນ້ອມໃຈຍອມຟັງພະເຈົ້າ ແລະ ຕໍ່ສູ້ກັບມານ ແລ້ວມັນຈະໜີຈາກພວກເຈົ້າໄປ. ດັ່ງນັ້ນ ພີ່ນ້ອງ, ໃນພະຄຳຂອງພະເຈົ້ານີ້ວ່າ ເຈົ້າທັງຫຼາຍຈົ່ງນ້ອມໃຈຍອມຟັງພະເຈົ້າ ແມ່ນບໍ່? ເມື່ອໃດກໍຕາມທີ່ເຮົານ້ອມໃຈຍອມຟັງພະເຈົ້າ ພີ່ນ້ອງ ແລະ ຍັງບໍ່ພໍເທົ່ານັ້ນ, ເຮົາເອງຈະຕ້ອງຕໍ່ສູ້ກັບມານດ້ວຍເນາະ. ບໍ່ພຽງແຄ່ນ້ອມໃຈຟັງພະເຈົ້າເທົ່ານັ້ນ. ດັ່ງນັ້ນ ຕະຫຼອດພະຄຳພີໄດ້ເຫັນວ່າ ພະເຈົ້າໄດ້ຊົງຫ່ວງໃຍມະນຸດ, ແຕ່ພະເຈົ້າບໍ່ໄດ້ປະຖິ້ມມະນຸດທຸກຍຸກທຸກສະໄໝເນາະ. ພະເຈົ້າໄດ້ສົ່ງຜູ້ທຳນວາຍຂອງພະອົງລົງມາ ແລະ ຍັງບໍ່ພໍ ສົ່ງກະສັດລົງມາປົກຄອງພວກເຂົາ ແລະ ບັນດາປະໂລຫິດ ຊຶ່ງມານຳພວກເຂົາໃນເວລານັ້ນ ແມ່ນບໍ່? ດັ່ງນັ້ນ ມີຄຳທຳນາຍເຖິງເນາະ ແລະ ບອກວ່າຈະມີຜູ້ໜຶ່ງມາບັງເກີດ, ຊຶ່ງມີຄຳພະຍາກອນໄດ້ກ່າວໄວ້ຢູ່ໃນເອສາຍາບົດທີ 7 ຂໍ້ທີ 14 ບອກວ່າ ເພາະສະນັ້ນ ອົງພະຜູ້ເປັນເຈົ້າຈະໃຫ້ໝາຍສຳຄັນຢ່າງໜຶ່ງ ຄືຍິງຜູ້ໜຶ່ງຈະຖືພາ ແລະ ອອກລູກເປັນຜູ້ຊາຍ ແລະ ມີຊື່ວ່າເອມມານູເອນ. ຄຳນີ້ຖືກໃຊ້ຢູ່ໃນມັດທາຍບົດທີ 1 ຂໍ້ທີ 23 ບອກວ່າຍິງຜູ້ໜຶ່ງຈະຖືພາ ແລະ ຈະເກີດລູກຊາຍຜູ້ໜຶ່ງ. ເຂົາຈະເອີ້ນລູກຊາຍນັ້ນວ່າເອມມານູເອນ ຫຼືວ່າເອມານູເອນເນາະ. ດັ່ງນັ້ນ ໃນທີ່ນີ້ໄດ້ໃຫ້ຄວາມໝາຍບອກວ່າ ເອມມານູເອນນີ້ໝາຍຄວາມວ່າພະເຈົ້າສະຖິດຢູ່ທ່າມກາງເຮົາທັງຫຼາຍ. ດັ່ງນັ້ນ ຄຳນີ້ເປັນຄຳປະກາດເຖິງຄວາມຈິງໃຈຂອງພະເຈົ້າ. ພະເຈົ້າບອກວ່າພະເຈົ້າຈະສະຖິດຢູ່ທ່າມກາງເຮົາທັງຫຼາຍ. ອັນນີ້ເປັນການປະກາດເຖິງຄວາມໄວ້ວາງໃຈຂອງພະເຈົ້າ, ເປັນຄວາມໝັ້ນໃຈວ່າພະເຈົ້າຈະຢູ່ກັບເຮົາ. ດັ່ງນັ້ນ ຄຳຖາມຄືວ່າ ພະເຈົ້າຢູ່ໃນຊີວິດຂອງຄຣິສຕຽນຈິງໆ ຫຼືບໍ່? ອັນນີ້ເປັນສິ່ງທີ່ໜ້າສົນໃຈ. ຄຳນີ້ຖືກໃຊ້ຈາກພາສາເຮັບເລີ ໃນພະຄຳພີໃໝ່ທີ່ຂຽນນີ້ເປັນພາສາກຣີກ. ດັ່ງນັ້ນ ຜູ້ບັນທຶກມັດທິວນີ້ໄດ້ຢືມຈາກພະຄຳພາສາເຮັບເລີມາໃຊ້ໃນທີ່ນີ້ເນາະ. ຕົ້ນເດີມຄືຈາກພາສາເຮັບເລີເນາະ ເປັນຄຳນາມທີ່ໃຊ້ສຳລັບຜູ້ຊາຍ ຄຳວ່າເອມມານູເອນເນາະ. ດັ່ງນັ້ນ ໃນມັດທາຍນີ້ເນາະ ດັ່ງນັ້ນ ຄຳວ່າລູກຊາຍນີ້ໝາຍເຖິງໃຜ? ແນ່ນອນໝາຍເຖິງພະເຢຊູ. ເມື່ອກ່ອນພະເຈົ້າສະຖິດຢູ່ໃນພັບພາ ແມ່ນບໍ່? ເວລາຄົນອິດສະຣາເອນຊິເດີນທາງໄປທີ່ໃດສັກແຫ່ງໜຶ່ງ ຫຼືວ່າຍ້າຍທີ່ພັກຂອງຕົວເອງນີ້ນະ ເຂົາຕ້ອງຫາມ ຮີດພັນທະສັນຍາໄປ. ຫຼັງຈາກໄປພັກຢູ່ທີ່ໃດກໍຕາມ ເຂົາຈະເຮັດຫໍເຕັນເນາະ ຫຼືວ່າຫໍເຕັນ ຫຼືວ່າພັບພາເນາະ. ໃນພາສາໄທໃຊ້ຄຳວ່າພັບພາ ແຕ່ພາສາລາວໃຊ້ຄຳວ່າຫໍເຕັນ. ເຂົາຈະສ້າງຫໍເຕັນໄວ້ ແລະ ໃນທີ່ນັ້ນເປັນບ່ອນທີ່ບໍລິສຸດ, ບ່ອນທີ່ບົ່ງບອກວ່າພະເຈົ້າສະຖິດຢູ່ກັບພວກເຂົາເນາະ. ຫຼັງຈາກນັ້ນ ໃນສະໄໝຕໍ່ມາ ພະເຈົ້າກໍໄດ້ໃຫ້ກະສັດໂຊໂລໂມນສ້າງພະວິຫານ ແລະ ພະເຈົ້າກໍສະຖິດຢູ່ໃນພະວິຫານ ແລະ ໃນພະວິຫານນັ້ນກໍມີສາມບ່ອນທີ່ຈະຕ້ອງເຂົ້າໄປ. ລານຊັ້ນນອກເປັນບ່ອນຂອງຄົນຕ່າງຊາດ ຫຼືວ່າຄົນຢິວທົ່ວໆໄປເນາະ ແລະ ລານທີສອງກໍເປັນຄົນໃນລະດັບໜຶ່ງ ຊຶ່ງເປັນບັນດາປຸໂລຫິດເນາະ ແລະ ອີກໃນຫ້ອງຊັ້ນໃນເປັນຫ້ອງທີ່ມີຊື່ວ່າອະພິສຸດທິສະຖານເນາະ ເປັນບ່ອນທີ່ບໍລິສຸດທີ່ສຸດເນາະ ແລະ ບ່ອນທີສອງນັ້ນເປັນບ່ອນວິສຸດທິສະຖານເນາະ ເປັນບ່ອນທີ່ທຳມະດາໆນະ ຜູ້ທີ່ເຂົ້າໄດ້ກໍຄືບັນດາປຸໂລຫິດເທົ່ານັ້ນ ແລະ ບ່ອນທີ່ບໍລິສຸດຈິງໆນີ້ ຄົນຢິວສາມາດເຂົ້າໄດ້ໄປໄດ້ປີລະຄັ້ງ ແລະ ຜູ້ທີ່ເຂົ້າໄດ້ນີ້ກໍຕ້ອງຮັກສາຕົວຕະຫຼອດໃຫ້ບໍລິສຸດ. ດັ່ງນັ້ນ ເຫັນບໍ່ ເວລາຄົນຢິວໄປພົບຄົນຊາວມາເລຍ ເປັນຫຍັງເຂົາຈຶ່ງບໍ່ແຕະຕ້ອງ ເຂົາຈຶ່ງບໍ່ຊ່ວຍເຫຼືອ? ເພາະຫຍັງ? ເພາະເຫດຜົນຄືວ່າເຂົາບໍ່ຢາກໄປແຕະຕ້ອງ ເພາະເຂົາຢ້ານເປັນມົນທິນ. ໃນເມື່ອເຂົາເປັນມົນທິນ ເຂົາກໍບໍ່ສາມາດທີ່ຈະເຂົ້າໄປເຝົ້າພະເຈົ້າບ່ອນທີ່ບໍລິສຸດຈິງໆ ເຂົາບໍ່ສາມາດເຂົ້າໄປໄດ້. ດັ່ງນັ້ນ ເຂົາເອງເວລາໄປພົບຄົນທີ່ຖືກຕີຖືກຫຍັງ ໄປສຳຜັດເລືອດ ເຂົາຈະບໍ່ໄປສຳຜັດ. ເພາະຫຍັງ? ເຂົາຕ້ອງຮັກສາຕົວເອງໃຫ້ບໍລິສຸດ. ອັນນີ້ຄືເຫດຜົນທີ່ເວລາເປັນຫຍັງເຂົາຈຶ່ງບໍ່ຊ່ວຍ. ແຕ່ວ່າພະເຢຊູສອນຄືລຶກໄປມາກກວ່ານັ້ນເນາະ. ດັ່ງນັ້ນ ເພາະຫຍັງ? ເພາະວ່າການປະຕິບັດ ສາສະນະກິດເນາະ ໃນຝ່າຍຈິດວິນຍານນີ້ ຄືການເປັນບ່ອນທີ່ເຂົ້າໃກ້ພະເຈົ້າໄດ້ມາກທີ່ສຸດ ເທົ່າທີ່ຈະມາກໄດ້. ດັ່ງນັ້ນແລ້ວ ເຮົາເຫັນວ່າພະເຈົ້າໄດ້ສະຖິດຢູ່ໃນພະວິຫານເນາະ ຫຼັງຍຸກສະໄໝຕໍ່ໆມາ ແລະ ຕໍ່ໆມາ ພະເຈົ້າກໍໄດ້ສົ່ງພະເຢຊູຄຣິດເນາະ ໃນຄຳທຳນາຍບອກວ່າຜູ້ຊາຍຄົນໜຶ່ງຈະມາເກີດນັ້ນ ຄືພະເຈົ້າສະຖິດຢູ່ທ່າມກາງເຮົາທັງຫຼາຍ ຄືຢູ່ໃນພະເຢຊູຄຣິດເນາະ. ດັ່ງນັ້ນແລ້ວ ພີ່ນ້ອງ ໃນໂກລິນໂທກໍໄດ້ເວົ້າເຖິງເນາະ ແລະ ໃນລູກາເນາະ ໃນລູກາໄດ້ເວົ້າວ່າ ໃນລູກາບົດ 4 ຂໍ້ 18 ວ່າ ພະວິນຍານຂອງອົງພະຜູ້ເປັນເຈົ້າສະຖິດຢູ່ເທິງຂ້ານ້ອຍ ເພາະພະອົງໄດ້ຊົງຫົດສົງຂ້ານ້ອຍ ແລະ ແຕ່ງຕັ້ງຂ້ານ້ອຍໄວ້ໃຫ້ປະກາດຂ່າວປະເສີດໃຫ້ແກ່ຄົນຍາກຈົນ ເພາະວ່າພະອົງໃຊ້ຂ້ານ້ອຍໄປປະກາດໃຫ້ເປັນອິດສະຫຼະພາບແກ່ຄົນທັງຫຼາຍທີ່ຖືກຈອງຈຳ ແລະ ຄົນຕາບອດຈະໄດ້ເຫັນຮຸ່ງ ເພື່ອປົດປ່ອຍຄົນທີ່ກົດຂີ່ນັ້ນໃຫ້ເປັນອິດສະຫຼະ. ຄຳນີ້ໃຊ້ມາຈາກພາສາເຮບເຣີເຊັ່ນດຽວກັນ ຊຶ່ງພະເຢຊູອ້າງມາຈາກເອຊາຍາບົດທີ 61 ຂໍ້ທີ 1 ເຖິງ 2 ເນາະ. ດັ່ງນັ້ນ ໃນທີ່ນີ້ໄດ້ເວົ້າເຖິງວ່າພະວິນຍານບໍລິສຸດຂອງພະເຈົ້າສະຖິດຢູ່ເທິງຂ້ານ້ອຍ. ໃນສະໄໝກ່ອນ ພີ່ນ້ອງ ພະວິນຍານຂອງພະເຈົ້າສະຖິດຢູ່ທ່າມກາງບັນດາຜູ້ທຳນວາຍ ແມ່ນບໍ່? ສະຖິດຢູ່ທ່າມກາງຜູ້ທຳນວາຍຂອງພະເຈົ້າ. ຫຼັງຈາກນັ້ນ ພະເຈົ້າກໍໄດ້ແຕ່ງຕັ້ງ ຫຼືວ່າຫົດສົງຜູ້ທຳນວາຍນັ້ນໄວ້ ເພື່ອຈະໄປນຳຄົນ ແມ່ນບໍ່? ນຳປະຊາກອນຂອງພະເຈົ້າໃນເວລານັ້ນ ບໍ່ວ່າຈະເປັນເອຊາຍາເອງເນາະ ຊຶ່ງເອຊາຍາເປັນຜູ້ເວົ້າເນາະ. ດັ່ງນັ້ນແລ້ວ ແລະ ນຳຂ່າວປະເສີດໄປເຖິງຄົນຍາກຈົນ ແລະ ປິ່ນປົວຄົນທີ່ມີໃຈຊອກຊ້ຳເນາະ ໃຫ້ມີເສລີພາບ. ໃນສະໄໝເດີມ ພີ່ນ້ອງ ເຮົາເຫັນວ່າພະເຈົ້າຢູ່ທ່າມກາງຜູ້ທຳນວາຍ ຫຼືວ່າທ່າມກາງກະສັດ ຫຼືວ່າບັນດາປະໂລຫິດເນາະ. ເວລາກະສັດໃນສະໄໝນັ້ນກໍຕ້ອງໄດ້ຮັບການເຈີມເນາະ. ດັ່ງນັ້ນ ຄຣິສມາດນີ້ ພີ່ນ້ອງ ມັນຄວນເປັນເວລາທີ່ເຮົາຈະຄິດເຖິງເອມມານູເອນ ຜູ້ທີ່ພະເຈົ້າສະຖິດຢູ່. ເຮົາຄວນຄິດເຖິງກະສັດຜູ້ທີ່ຈະມາຊ່ວຍເຮົາໃຫ້ປົດປ່ອຍເຮົາຈາກການເປັນທາດຂອງຄວາມບາບ. ເຮົາຄວນຈະຄິດເຖິງບັນດາປະໂລຫິດ ຫຼືວ່າປະໂລຫິດຜູ້ທີ່ຍອມເປັນເຄື່ອງບູຊາຖວາຍກຽດແດ່ພະເຈົ້າເນາະ. ດັ່ງນັ້ນ ພີ່ນ້ອງ ເຮົາເອງໄດ້ສະຫຼອງຄຣິສມາດທີ່ຜ່ານມາ ແມ່ນບໍ່? ເຮົາເອງໄດ້ຄິດເຖິງ ບາງຄັ້ງເຮົາບໍ່ໄດ້ຄິດເຖິງຫຍັງເລີຍ ແມ່ນບໍ່? ເຮົາເອງບໍ່ໄດ້ຄິດເຖິງຄວາມຮັກຂອງພະເຈົ້າທີ່ສຳແດງຜ່ານທາງພະເຢຊູຄຣິດໃຫ້ກັບເຮົາທັງຫຼາຍເນາະ. ດັ່ງນັ້ນ ຄຣິສມາດເຮົາເອງຄວນຈະສຳແດງຄວາມຮັກຂອງພະເຈົ້າຕໍ່ຊຶ່ງກັນແລະກັນ. ດັ່ງນັ້ນ ເມື່ອໃດກໍຕາມທີ່ເຮົາເຊື່ອໃນພະເຢຊູຄຣິດ ເຮົາກໍເປັນພະກາຍ ຮ່ວມຢູ່ໃນພະກາຍເນາະ ແລະ ຜູ້ທີ່ເຊື່ອທຸກຄົນກໍເປັນພະກາຍນັ້ນເຊັ່ນດຽວກັນ. ເຮົາແນ່ໃຈຫຼືບໍ່ວ່າເຮົາເປັນສ່ວນໜຶ່ງໃນພະກາຍນັ້ນ? ຫຼາຍໆຄົນບໍ່ໄດ້ເຂົ້າໃຈວ່າເຮົາເອງໄດ້ເປັນສ່ວນໜຶ່ງໃນພະກາຍນັ້ນຈິງໆຫຼືບໍ່? ເພາະວ່າການເປັນສ່ວນໜຶ່ງໃນພະກາຍນັ້ນ ເຮົາຕ້ອງຮູ້ວ່າບົດບາດຂອງເຮົາຄືອີ່ຫຍັງ. ຫຼາຍຄັ້ງເຮົາບອກວ່າເຮົາເປັນຄຣິສຕຽນ ແຕ່ເຮົາບໍ່ສົນໃຈຊີວິດຂອງຄົນອື່ນ ແລະ ເຮົາບໍ່ສົນໃຈຊີວິດຂອງກັນແລະກັນ. ເວລາຄົນອື່ນມີຊີວິດຄວາມຍາກລຳບາກ, ເວລາຄົນອື່ນປະເຊີນກັບບັນຫາ, ເວລາຄົນອື່ນເຮັດສິ່ງຕ່າງໆ, ເຮົາບໍ່ສົນໃຈວ່າພະກາຍຊິໜັກຂະໜາດໃດ, ເຮົາບໍ່ສົນໃຈ, ແມ່ນບໍ່? ເຮົາບໍ່ສົນໃຈວ່າພະກາຍຂອງເຮົາສ່ວນນີ້ຊິເປັນຈັ່ງໃດ, ເຮົາບໍ່ສົນໃຈ. ຄຳຖາມກໍຄືວ່າ ເຮົາໄດ້ເປັນສ່ວນໜຶ່ງໃນພະກາຍນັ້ນຈິງໆຫຼືບໍ່? ຖ້າເຮົາເອງຍັງບໍ່ໄດ້ເປັນ, ພີ່ນ້ອງຢ່າໄປຄາດຫວັງໃຫ້ຄົນອື່ນເປັນເນາະ. ແມ່ນບໍ່? ດັ່ງນັ້ນ ເຮົາເອງຕ້ອງເປັນສ່ວນໜຶ່ງໃນພະກາຍນັ້ນຈິງໆຫຼືບໍ່ເນາະ? ແລະ ພະກາຍ ແລະ ຖ້າເຮົາເປັນສ່ວນໜຶ່ງໃນພະກາຍນັ້ນ ເຮົາຕ້ອງຮູ້ຈັກວ່າບົດບາດຂອງເຮົາຄືອີ່ຫຍັງເນາະ. ດັ່ງນັ້ນ ພີ່ນ້ອງ ຂ້ານ້ອຍຢາກຈະສະຫຼຸບໃນສາມປະເດັນໃຫຍ່ໆ ຄືວ່າ ເຮົາເອງໄດ້ເປັນຜູ້ທຳນວາຍຂອງພະເຈົ້າຫຼືບໍ່? ຜູ້ທຳນວາຍຂອງພະເຈົ້ານັ້ນກໍຄືເປີດເຜີຍພະຄຳຂອງພະເຈົ້າອອກມາ ແລະ ເຮົາທັງຫຼາຍກໍເປັນຕົວໜັງສືຂອງພະເຈົ້າທີ່ສະແດງໃຫ້ຄົນອື່ນອອກມາໄດ້ເຫັນ ແມ່ນບໍ່? ຕົວໜັງສື ພີ່ນ້ອງ ແນ່ນອນມັນຕ້ອງປະກອບຕົວອັກສອນຖືກ ແມ່ນບໍ່? ຖ້າເຮົາບອກວ່າເຮົາເປັນຄຣິສຕຽນ ໃຫ້ຄົນອື່ນອ່ານ ແຕ່ປະກອບສະຫຼະບໍ່ຖືກ ຄົນອື່ນກໍອ່ານບໍ່ໄດ້. ດັ່ງນັ້ນ ຂ້ານ້ອຍເຫັນໃນຄຣິສມາດທີ່ຜ່ານມາ ພີ່ນ້ອງ ຫຼາຍໆປີ ເຮົາບອກວ່າເຮົາເປັນຄຣິສຕຽນ ແຕ່ຄົນອື່ນແນມເຂົ້າມາໃນຊີວິດຂອງເຮົາ ພີ່ນ້ອງ ເຮົາບໍ່ໄດ້ເປັນຄຣິສຕຽນຈິງໆ. ແຕ່ເຮົາເວົ້າວ່າເຮົາເປັນຄຣິສຕຽນ ເຮົາເປັນໜັງສື ແຕ່ຄົນອື່ນອ່ານບໍ່ໄດ້. ເຮົາປະກອບສະຫຼະ ຕົວ ກ ກໍຢູ່ແຕ່ຕົວ ກ ຄຳວ່າຮັກບໍ່ມີໄມ້ກັງ ບໍ່ມີຕົວ ກ ແມ່ນແລ້ວວ່າ ແຕ່ເຮົາບອກວ່າເຮົາເປັນຄຣິສຕຽນ ມັນເປັນໄປບໍ່ໄດ້. ດັ່ງນັ້ນ ທ່ານຊິບອກທ່ານເປັນໜັງສືຂອງພະເຢຊູຄຣິດ ຫຼືວ່າເປັນຜູ້ເຜີຍພະຄຳຂອງພະເຈົ້າ ອັນນີ້ເປັນສິ່ງທີ່ຈອມປອມ. ດັ່ງນັ້ນ ພີ່ນ້ອງ ຢ່າງທີສອງ ເຮົາຍອມຮັບວ່າພະເຢຊູຄຣິດມາເປັນກະສັດອົງຈອມເຈົ້ານາຍຂອງເຮົາເນາະ. ພະອົງໄດ້ເປັນກະສັດອົງຈອມເຈົ້ານາຍຂອງເຮົາຈິງໆຫຼືບໍ່? ເຮົາເຊື່ອຟັງຄຳສັ່ງຂອງນາຍຈິງໆແທ້ຫຼືບໍ່ເນາະ? ອັນນີ້ເຮົາຕ້ອງໄປຖາມຕົວຂອງເຮົາເອງ. ຢ່າງທີສາມ ພະອົງເປັນເຄື່ອງບູຊາຖວາຍກຽດແດ່ພະເຈົ້າ. ເຮົາໄດ້ເປັນເຄື່ອງບູຊາທີ່ຍອມຖືກເຜົາ ຍອມລະລາຍຕົວເອງ ຫຼືບໍ່ເນາະ? ດັ່ງນັ້ນ ມີໂອກາດອາທິດຕໍ່ໄປຈະເວົ້າໃນລາຍລະອຽດໃນຕອນນີ້ຫຼາຍຂຶ້ນເນາະ. ດັ່ງນັ້ນ ຄຣິສມາດນີ້ ພີ່ນ້ອງ ທີ່ຜ່ານມານີ້ ໃຫ້ເຮົາໄດ້ເຂົ້າໃຈ ແລະກະສອງ ຄຣິສມາດມີຄວາມໝາຍ ແລະເຂົ້າໃຈກັບມັນຢ່າງແທ້ຈິງເນາະ ວ່າຄຣິສມາດທີ່ແທ້ຈິງນັ້ນຄືພະວິນຍານຂອງພະເຈົ້າສະຖິດຢູ່ກັບເຮົາເນາະ. ຕ້ອງເຂົ້າໃຈປະເດັນດີໆ. ຖ້າວ່າຄຣິສມາດທີ່ຜ່ານໄປ ແລະພະວິນຍານຂອງພະເຈົ້າບໍ່ໄດ້ຢູ່ກັບເຮົານັ້ນ ບໍ່ແມ່ນຄວາມໝາຍຂອງວັນຄຣິສມາດ. ເພາະວັນຄຣິສມາດຈິງໆນັ້ນ ຄືພະເຈົ້າສະຖິດຢູ່ທ່າມກາງເຮົາທັງຫຼາຍ. ຖ້າພະເຈົ້າສະຖິດຢູ່ທ່າມກາງເຮົາທັງຫຼາຍ ຊີວິດຂອງເຮົາຈະປ່ຽນໄປຈາກເດີມ ບໍ່ເປັນເໝືອນເດີມອີກຕໍ່ໄປ. ຖ້າເມື່ອໃດກໍຕາມທີ່ເຮົາຍັງກັບໄປເປັນເໝືອນເດີມນັ້ນ ເຮົາເອງບໍ່ໄດ້ມີພະວິນຍານຂອງພະເຈົ້າ. ດັ່ງນັ້ນເຮົາເຫັນວ່າອາດາມເອວາ ເຂົາຈິງໃຈໃນສິ່ງທີ່ພະເຈົ້າບອກ ແຕ່ເຂົາບໍ່ໄດ້ໃສ່ໃຈໃນສິ່ງທີ່ພະເຈົ້າຕ້ອງການຢາກຈະໃຫ້ເຂົາເຮັດເນາະ. ຂໍພະເຈົ້າອວຍພະພອນ.